ໂຫຼ ສະບາຍດີ, ພົບກັບການວິເຄາະແຜນທອງລາຍວັນເນາະ ຂອງມື້ນີ້ວັນທີ 15 ເດືອນ 12 2025 ນີ້. ກັບມາວິເຄາະແຜນທອງລາຍວັນເນາະ, ຫາຍໄປອາທິດໜຶ່ງ ໄປທ່ຽວມາເລເຊຍມາ ກໍເລີຍບໍ່ໄດ້ມາວິເຄາະໃຫ້. ໂອເຄ ມາ ເຮົາມາເບິ່ງວິເຄາະແຜນກັນເລີຍ. ຄືເລີ່ມຈາກ time frame 4 ຊົ່ວໂມງເນາະ, 4 ຊົ່ວໂມງເຮົາເຫັນຫຍັງ? ຕາມທີ່ເຮົາບອກເລີຍ, ຫຼັງຈາກທີ່ມັນຫຼຸດສາມຫຼ່ຽມ ມັນກໍມີໂອກາດເດ້ງກັບຂຶ້ນໄປເນາະ, ໂດຍມີແນວຮັບຢູ່ນີ້ ຊຶ່ງເປັນແນວຮັບແຂງແຮງ. ແນວຮັບທີສອງກໍຄືບ່ອນນີ້. ຕອນນີ້ເປັນເທຣນຂາຂຶ້ນຢູ່ເນາະ, ຈາກ time frame ໃຫຍ່ເດີ ເປັນເທຣນຂາຂຶ້ນຊັດເຈນ. ຂຶ້ນລົງ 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 ຫຼຸດກອບມາ ຫຍໍ້ຂຶ້ນຕໍ່ເນາະ ປະມານນີ້. ໂດຍຈະມີແນວຕ້ານຢູ່ໃສແດ່? ແນວຕ້ານໃຫຍ່ເຮົາຈະຢູ່ບ່ອນນີ້ ກໍຄື high ສູງສຸດຂອງທອງທີ່ໄປເນາະ ບ່ອນນີ້ເລີຍ. ໂອເຄ ມາເບິ່ງ time frame ໃຫຍ່ແລ້ວ ໄປເບິ່ງ time frame ນ້ອຍບາດນີ້ 15 ນາທີ. 15 ນາທີ ຕອນເຊົ້ານີ້ທອງມີການໄຊເວ ໄຊເວ ແລ້ວກໍຂຶ້ນໄປ ຄ່ອຍໆ ຄ່ອຍໆ ຂຶ້ນໄປເນາະ ຕາມປົກກະຕິຂອງຕອນເຊົ້າເນາະ ມັນຈະຄ່ອຍໆ ບໍ່ມີແຮງ. ແລ້ວຈະມີແນວຕ້ານຢູ່ບ່ອນນີ້ ກໍຄືຕ້ານ ກໍຄືຈຸດ sell ກໍຄືຕ້ານທີໜຶ່ງ ບ່ອນນີ້ເລີຍ. ແລ້ວຕ້ານທີສອງເດ ຕ້ານທີສອງຈະຢູ່ບ່ອນນີ້ ຕ້ານທີສອງຈະກວ້າງນິດໜຶ່ງ. ແບບນີ້ເນາະ ກໍຄືແນວຕ້ານທີໜຶ່ງນີ້ມັນຈະເປັນຈຸດ low ນີ້ ຫຼຸດເທຣນເນາະ ກໍຄື ຄັນວ່າເບິ່ງເປັນ time frame ນ້ອຍເນາະ ກຣາຟກຳລັງເຮັດເປັນເທຣນຂາລົງແບບນີ້ ແບບນີ້ ເລື້ອຍໆ ເນາະ ອາດຈະມາຂຶ້ນແຖວແນວຮັບເກົ່າ ຂອງໂຕແນວຮັບສຳຄັນໂຕທີໜຶ່ງນີ້ກໍໄດ້. ແຕ່ມາເບິ່ງປັດຈຸບັນກໍຄື ແນວຕ້ານທີໜຶ່ງກຳລັງລັງເລເນາະ ກຳລັງຖິ້ມໃສ່ລົງມາ ຄ່ອຍໆ ຖິ້ມໃສ່ ຖິ້ມໃສ່. ເຮົາຈະຖ້າຈັງຫວະຕອນທີ່ກຣາຟມັນປິດແດງບໍ ຫຼືວ່າແຮງໆ ແບບນີ້ ເຮົາຈຶ່ງ sell ຕາມລົງມາໄດ້ເນາະ. ສ່ວນແນວຕ້ານທີສອງ ມັນຈະເປັນ pattern ລົງແບບນີ້ເນາະ ກໍຄືຂຶ້ນມາເນາະ ເຮັດ high ແຕ່ຫຼຸດ high ເກົ່າຕົກລົງມາແບບນີ້ ແລ້ວລົງຕໍ່ແບບນີ້ເນາະ. ຖ້າເຮົາຈະຖ້າ sell ຢູ່ຈຸດນີ້ ແລ້ວ SL ຢູ່ high ເກົ່າແບບນີ້ ຕາມແນວຕ້ານທີສອງເນາະ ກໍຄືແຜນແນວຕ້ານທີສອງຄ່ອນຂ້າງຈະມີໂອກາດເປັນໄປໄດ້ຫຼາຍກວ່າ. ແຕ່ຄັນວ່າຫຼຸດທັງສອງແນວຕ້ານເນາະ ກໍໄປທີ່ແນວຕ້ານທີສາມເລີຍ ຄືບ່ອນນີ້ ກໍຈະມີສາມບ່ອນໃນການ sell ເນາະ ຄືບ່ອນນີ້ ຕ້ານທີໜຶ່ງ ຕ້ານທີສອງ ແລະ ແນວຕ້ານທີສາມ. ຕ້ານທີໜຶ່ງຈະຢູ່ທີ່ 4326 ຫາ 4321 ນີ້ເນາະ, ແລະ ຕ້ານທີສອງຢູ່ທີ່ 4354 ຫາ 4336 ເນາະ, ສ່ວນແນວຕ້ານທີສາມຢູ່ທີ່ 4384 ຫາ 4363. ມີສາມແນວຕ້ານນີ້ໃນການທີ່ເຮົາຈະມອງ sell ເນາະ. ແລ້ວບັດເຮົາຈະມອງ buy ເດ ບາດນີ້ ມັນຈະມອງ buy ຈະມີກໍລະນີຄືເປັນ trend line ແບບນີ້ເນາະ ຊຶບ ອັນນີ້ເປັນເທຣນຂາຂຶ້ນຊັດເຈນເນາະ ຄືເຮັດ high ລົງ high ຂຶ້ນ high ຂຶ້ນເລື້ອຍໆ ມັນຈະໂຄນມາ ແລ້ວມັນເປັນເທຣນຂາຂຶ້ນງາມໆ ແບບນີ້ເນາະ. ອາດຈະຕີແບບນີ້ ຫຼືວ່າຕີແບບນີ້ກໍໄດ້ ສອງເສັ້ນ. ແຕ່ສ່ວນຕົວຈະຕີໄປສອງເສັ້ນເລີຍ ເພື່ອໄວ້ເນາະ. ເຮົາຈະເຫັນໄດ້ວ່າ ຄັນວ່າມາແນວຕ້ານທີສອງເນາະ ມັນກະຕາມເສັ້ນ trend line ພໍດີ ກະມີໂຕ confirm ອີກຢ່າງໜຶ່ງວ່າມີໂອກາດລົງໄດ້. ແລ້ວສ່ວນແນວຮັບເດ ແນວຮັບກໍຈະມີບ່ອນນີ້ ແນວຮັບທີໜຶ່ງ ຄືບ່ອນນີ້ ອາດຈະລົງມາແຖວໆ ໃກ້ເສັ້ນນີ້ ແລ້ວເດ້ງກັບຂຶ້ນໄປໄດ້ເນາະ ແນວຮັບທີໜຶ່ງຂອງເຮົາ. ສ່ວນແນວຮັບທີສອງເປັນແນວຮັບໃຫຍ່ ບ່ອນນີ້ ແນວຮັບທີສາມກໍແນວຮັບໃຫຍ່ຄືກັນ. ບ່ອນນີ້ເລີຍເນາະ ມາເບິ່ງທີ່ ແນວຮັບທີໜຶ່ງຢູ່ທີ່ 4290 ຫາ 4277, ແນວຮັບທີສອງຢູ່ທີ່ 4261 ຫາ 4238, ແລ້ວແນວຮັບທີສາມຢູ່ທີ່ 4188 ຫາ 4162 ເນາະ ມີສາມແນວຮັບສຳຄັນຢູ່ແຖວໆນີ້. ແຕ່ວ່າກາບມັນຫຍໍ້ລົງມາແຮງກໍຖ້າບາຍແຖວນີ້ໄດ້. ຄຳວ່າຫຼຸດເທຣນລາຍອີກກໍຖ້າບາຍຢູ່ແຖວຮັບທີສາມໄດ້ເລີຍ. ກໍລະນີມັນຫຼຸດເທຣນລາຍເນາະ ເຮົາກໍຖ້າຫຍໍ້ກັບມາເພື່ອເຊລລົງໄປຕໍ່ແນວຮັບທີສາມເລີຍ. ປະມານນີ້ ແຜນທອງສຳລັບມື້ນີ້ເນາະ. ໂອເຄ ທົບທວນແຜນທອງເນາະ. ຕອນນີ້ທາມເຟຣມໃຫຍ່ທອງເປັນເທຣນຂາຂຶ້ນຊັດເຈນເນາະ ແລ້ວເຮົາຈະມາຖ້າຈັງຫວະໃນການບາຍ ໜ້າຈະໄດ້ປຽບຫຼາຍກວ່າ ແຕ່ທາມເຟຣມນ້ອຍເນາະ ກໍເປັນເທຣນຂາຂຶ້ນຄືກັນ. ແຕ່ຕອນນີ້ທອງມາຢູ່ທີ່ແນວຕ້ານເນາະ ແນວຕ້ານທີໜຶ່ງຢູ່ບ່ອນນີ້ ແລ້ວແນວຕ້ານທີສອງ ແລ້ວກໍແນວຕ້ານທີສາມ ເພື່ອຫາຈັງຫວະໃນການເຊລໄດ້. ແຕ່ຖ້າວ່າມັນລົງມາ ມັນຈະມີແນວຮັບໃນການບາຍຂຶ້ນໄປເນາະ ມີແນວຮັບທີໜຶ່ງ ແນວຮັບທີສອງ ແລ້ວກໍແນວຮັບທີສາມເນາະ ບາຍຂຶ້ນໄປໄດ້. ໂອເຄ ແຜນເຮົາກໍຈະມີປະມານນີ້. ນີ້ເປັນພຽງແຄ່ການຄາດການເນາະ ທຸກຄົນສາມາດໄປປັບໃຊ້ໃນການຕັດສິນໃຈໃນການເຂົ້າອໍເດີໄດ້. ຄວນມີ TP SL ໃຫ້ຊັດເຈນເນາະ ແລ້ວກໍມີແພັດເທີນກັບຕົວ ຫຼືວ່າແທ່ງ PA ກັບຕົວກ່ອນເຂົ້າອໍເດີທຸກຄັ້ງເນາະ. ຂໍໃຫ້ທຸກຄົນໂຊກດີໃນການເທຣດ. ສຳລັບມື້ນີ້ກໍມີເທົ່ານີ້ເນາະ. ຂໍຂອບໃຈ.